ຈັບຕົວຍິງສາວກໍ່ເຫດສໍ້ໂກງ ໂດຍຊື້ເຄື່ອງແລ້ວບໍ່ກົດຢືນຢັນເງິນ ເຮັດມາແລ້ວຫຼາຍຄັ້ງ. ຂ່າວໜັງສືພິມຄວາມສະຫງົບລາຍງານວ່າ ວັນທີ 29 ເມສາ 2025 ໜ່ວຍງານຄະດີອາຍາເສດຖະກິດ ພະແນກຕຳຫຼວດ ກອງບັນຊາການປ້ອງກັນຄວາມສະຫງົບເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໄດ້ນຳຕົວນາງ ກັນລະຍາ ອາຍຸ 30 ປີ ອາຊີບແມ່ເຮືອນ ຢູ່ບ້ານຫາດຊາຍຂາວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ມາສືບສວນສອບສວນ ໃນຂໍ້ຫາກໍ່ເຫດສໍ້ໂກງພົນລະເມືອງ. ຜ່ານການສືບສວນສອບສວນ, ຜູ້ກ່ຽວໄດ້ຮັບສາລະພາບວ່າ ຕົນເອງແມ່ນກໍ່ເຫດເຈດຕະນາສໍ້ໂກງຊັບພົນລະເມືອງແທ້ ໂດຍການຊື້ເຄື່ອງຜ່ານການໂອນເງິນໃນແອັບທະນາຄານ ແຕ່ບໍ່ໄດ້ກົດຢືນຢັນ, ຈາກນັ້ນກໍໄດ້ຂັບຂີ່ລົດອອກໄປຢ່າງໄວ. ເຊິ່ງຜ່ານມາໄດ້ກໍ່ເຫດແບບລັກສະນະນີ້ມາແລ້ວຫ້າຄັ້ງ. ຕໍ່ກັບເຫດການດັ່ງກ່າວ, ມີຜູ້ເສຍຫາຍຈຳນວນໜຶ່ງມາແຈ້ງຄວາມຕໍ່ເຈົ້າໜ້າທີ່ແລ້ວ. ດັ່ງນັ້ນ, ທາງເຈົ້າໜ້າທີ່ພະແນກຕຳຫຼວດ ປກສ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈຶ່ງແຈ້ງມາຍັງຮ້ານຄ້າທີ່ເສຍຫາຍ ທີ່ນາງ ກັນລະຍາ ໄດ້ໄປສໍ້ໂກງ ໃຫ້ມາແຈ້ງຄວາມເພື່ອທົດແທນເງິນຄືນໃຫ້.